ລາຍການພາກຂ່າວພາຍໃນແຂວງ. ຕໍ່ໄປ ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2569 ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະມາເຖິງນີ້, ແຂວງຜົ້ງສາລີໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2569 ເນື່ອງໃນໂອກາດດັ່ງກ່າວຂຶ້ນໃນວັນທີ 10 ເມສາ 2026 ຢູ່ທີ່ສຳນັກງານປົກຄອງແຂວງ, ຊຶ່ງໄດ້ຮັບກຽດເຂົ້າຮ່ວມພິທີໂດຍທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີບັນດາທ່ານການນຳແຂວງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນ. ຊຶ່ງພິທີແມ່ນເລີ່ມຕົ້ນດ້ວຍການສູດມົງຄຸນ ເພື່ອເປັນສິລິມົງຄຸນ ແລະ ເສີມບາລະມີໃຫ້ແກ່ຄະນະນຳພັກລັດຂອງແຂວງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ. ພ້ອມນີ້ກໍໄດ້ມີພິທີຕັກບາດຢາດນ້ຳ, ຊຶ່ງການໃສ່ບາດຖວາຍສັງຄະທານໃຫ້ແກ່ພະສົງຄັ້ງນີ້ ກໍແມ່ນຮີດຄອງປະເພນີທີ່ດີງາມຂອງຄົນລາວ ທີ່ເຄີຍປະຕິບັດມາແຕ່ດຶກດຳບັນ, ກໍເພື່ອອຸທິດບຸນກຸສົນໃຫ້ແກ່ບັນພະບຸລຸດທີ່ໄດ້ອຸທິດຕົນໃນພາລະກິດຕໍ່ສູ້ກູ້ຊາດ, ທັງເປັນການສ້າງບຸນກຸສົນ ແລະ ແຜ່ສ່ວນກຸສົນໃຫ້ກັບຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວໃຫ້ຮັບຮູ້ ແລະ ມາຕ້ອນຮັບຈັບໂຈມເອົາ. ພ້ອມນີ້ກໍເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ບູຮານນະການ, ທັງເປັນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາທີ່ເຄີຍສືບທອດກັນມາ ໃຫ້ຢູ່ຄຽງຄູ່ກັບຊາວລາວທີ່ເກີດໃໝ່ໃຫຍ່ລຸນ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວໃຫ້ມີຄວາມຍືນຍົງຕະຫຼອດໄປ, ທັງສະແດງໃຫ້ເຫັນເຖິງເອກະລັກຮີດຄອງປະເພນີ, ມູນເຊື້ອວັດທະນະທຳອັນດີງາມຂອງຊາດລາວ. ຈາກນັ້ນໄດ້ມີພິທີບາສີສູ່ຂວັນເພື່ອອະນຸລັກ, ຮັກສາ ແລະ ເສີມຂະຫຍາຍວັດທະນະທຳ ຮີດຄອງປະເພນີອັນດີງາມຂອງຄົນລາວ ເພື່ອເປັນການເຕົ້າໂຮມຄວາມສາມັກຄີ, ສ້າງຄວາມໃກ້ຊິດເຊິ່ງກັນແລະກັນ, ທັງຊົມເຊີຍຜົນສຳເລັດຂອງທຸກຄົນທີ່ໄດ້ມາຈາກໝາກຜົນແຫ່ງຄວາມສາມັກຄີ, ບຸກບືນພະຍາຍາມເຮັດສຳເລັດໜ້າທີ່ອັນໜັກໜ່ວງ ແຕ່ມີກຽດສະຫງ່າໃນໄລຍະທີ່ຜ່ານມາ ແລະ ອວຍພອນໃຫ້ມີໂຊກມີໄຊໃນຕະຫຼອດປີໃໝ່ ພ.ສ. 2569. ພາຍຫຼັງສຳເລັດພິທີທາງສາສະໜາແລ້ວ, ກໍໄດ້ມີກ້ອນກຳລັງຂອງປະຊາຊົນບັນດາເຜົ່າຂອງບັນດາບ້ານເທດສະບານເມືອງບຸນເໜືອ ຈັດການແຫ່ຂະບວນການເຂົ້າອວຍພອນການນຳ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າດ້ວຍກັນ, ພ້ອມທັງຮັບຟັງການເລົ່າປະຫວັດຄວາມເປັນມາຂອງບຸນປີໃໝ່ລາວ. ໃນໂອກາດອັນສະຫງ່າລາສີນີ້, ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ໄດ້ຂຶ້ນກ່າວຄຳເຫັນ ແລະ ອວຍພອນໄຊອັນປະເສີດ ເນື່ອງໃນໂອກາດປີໃໝ່ລາວໃຫ້ແກ່ບັນດາຄະນະນຳ, ພະນັກງານ ແລະ ປະຊາຊົນບັນດາເຜົ່າທີ່ດຳລົງຊີວິດຢູ່ແຂວງຜົ້ງສາລີ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ ພາລະກິດ, ທຸລະກິດ, ມີຄວາມສຸກຄວາມຈະເລີນຕະຫຼອດປີໃໝ່. ຂໍໃຫ້ການສະເຫຼີມສະຫຼອງ ແລະ ອວຍພອນປີໃໝ່ ພ.ສ. 2569 ມີຄວາມເບີກບານມ່ວນຊື່ນ, ຮັກສາໄດ້ປະເພນີວັດທະນະທຳອັນດີງາມຂອງຊາດຂອງເຜົ່າ ແລະ ມີຄວາມໂຊກດີປອດໄພທຸກປະການ. ຈາກນັ້ນກໍໄດ້ທຳການຫົດສົງອວຍພອນເຊິ່ງກັນແລະກັນ ເພື່ອສະແດງເຖິງຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນ, ພ້ອມທັງອວຍພອນໃຫ້ສຸຂະພາບແຂງແຮງ, ປັດເປົ່າ ສະລ້າງສິ່ງຊົ່ວຮ້າຍໃຫ້ໝົດໄປນຳປີເກົ່າ ແລະ ຕ້ອນຮັບແຕ່ສິ່ງດີໆ ງາມໆ ເຂົ້າມາໃນຊີວິດ ແລະ ໃຫ້ຊີວິດຢູ່ເຢັນເປັນສຸກຕະຫຼອດໄປ. ຊຶ່ງປະເພນີຫົດນ້ຳເປັນສິ່ງທີ່ເຮັດຕໍ່ເນື່ອງກັນມາຍາວນານໃນປີໃໝ່ລາວ, ພ້ອມທັງຮັບຄຳອວຍພອນເພື່ອສິລິມົງຄຸນຂອງຊີວິດ ແລະ ປະເພນີນີ້ຍັງຊົງຄຸນຄ່າມາຈົນທຸກມື້ນີ້. ພ້ອມນີ້ໃນພິທີຍັງໄດ້ຈັດການມ່ວນຊື່ນ ຟ້ອນລຳວົງສາມັກຄີ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງຄົນລາວເຮົາ ດ້ວຍບັນຍາກາດເບີກບານມ່ວນຊື່ນ. ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະລົງເຄື່ອນໄຫວເຮັດວຽກ ແລະ ພົບປະໂອ້ລົມຕໍ່ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຜົ້ງສາລີ. ໃນວັນທີ 9 ເມສາ 2026 ນີ້, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ລົງເຄື່ອນໄຫວເຮັດວຽກ ແລະ ພົບປະໂອ້ລົມຕໍ່ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຜົ້ງສາລີ ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການຕ້ອນຮັບອັນອົບອຸ່ນຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະນຳຂັ້ນກະຊວງ, ຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງ, ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫົວໜ້າຫ້ອງ, ຮອງຫ້ອງ ປກສ ເມືອງບຸນເໜືອ, ຕະຫຼອດຮອດນາຍ ແລະ ພົນຕຳຫຼວດອ້ອມຂ້າງກອງບັນຊາການ ປກສ ແຂວງຜົ້ງສາລີເຂົ້າຮ່ວມ. ໃນໂອກາດດັ່ງກ່າວ ໄດ້ຮັບຟັງການລາຍງານຫຍໍ້ຈາກທ່ານຫົວໜ້າກອງບັນຊາການ ປກສ ແຂວງ ກ່ຽວກັບສະພາບທີ່ຕັ້ງ, ຈຸດພິເສດຂອງແຂວງຜົ້ງສາລີ, ຍົກໃຫ້ເຫັນສະພາບກົນອຸບາຍຂອງສັດຕູ ແລະ ກຸ່ມຄົນບໍ່ດີ, ສະພາບຊາຍແດນ ແລະ ສະພາບປະຊາຊົນ, ຍົກໃຫ້ເຫັນໝາກຜົນຂອງການຊີ້ນຳນຳພາ, ສາເຫດຕົ້ນຕໍທີ່ພາໃຫ້ເກີດມີປາກົດການຫຍໍ້ທໍ້ໃນສັງຄົມ ແລະ ການນຳພາແກ້ໄຂຢ່າງທັນການ. ຈາກນັ້ນ ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ໃຫ້ກຽດໂອ້ລົມ, ຊຶ່ງກ່ອນອື່ນ ທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະພັກ, ຄະນະບັນຊາທຸກຂັ້ນ, ຕະຫຼອດຮອດນາຍ ແລະ ພົນຕຳຫຼວດທຸກສະຫາຍທີ່ໄດ້ສຸມທຸກເຫື່ອແຮງຂອງຕົນປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຈົນສາມາດຍາດໄດ້ຜົນງານໃນຫຼາຍດ້ານ, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ ຍົກສູງວຽກງານສຶກສາອົບຮົມການເມືອງແນວຄິດ ໃຫ້ກາຍເປັນວຽກງານປົກກະຕິ ແລະ ຕໍ່ເນື່ອງ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ, ຂະຫຍາຍຕາໜ່າງສືບຂ່າວໃຫ້ກວ້າງຂວາງ ແລະ ທັນເຫດການ, ພ້ອມທັງປັບປຸງແບບແຜນວິທີການເຮັດວຽກໃຫ້ດີຂຶ້ນກວ່າເກົ່າ, ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດຂອງກຳລັງເປັນເສນາທິການໃຫ້ແກ່ຂັ້ນເທິງໃນການຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສືບຕໍ່ສ້າງພະລາທິການກັບທີ່ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ໃຫ້ສົມກັບຄຳວ່າ ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນ. ເມືອງຜົ້ງສາລີສະເຫຼີມສະຫຼອງປີໃໝ່ລາວ ພ.ສ. 2569. ໃນວັນທີ 10 ເມສາ 2026 ນີ້, ທາງການນຳພັກລັດເມືອງຜົ້ງສາລີ ພ້ອມດ້ວຍຊາວເມືອງຜົ້ງສາລີ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຂຶ້ນຢ່າງເປັນທາງການ ຢູ່ຫ້ອງວ່າການປົກຄອງເມືອງຜົ້ງສາລີ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ມີບັນດາທ່ານກຳມະການປະຈຳພັກເມືອງ, ການນຳເມືອງ, ອະດີດການນຳເມືອງ ຕະຫຼອດຮອດຊາວເມືອງຜົ້ງສາລີເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີຍັງໄດ້ໄຫວ້ພະຮັບສິນ, ສູດພຸດທະມົນກະຖາ, ສູດມຸງຄຸນ, ຖວາຍເຄື່ອງສັງຄະທານໃຫ້ແກ່ພະສົງເກົ້າອົງ, ຟັງທຳມະເທດສະນາ, ຄາລະວະຮັບພອນຫຍາດນ້ຳ ພ້ອມດ້ວຍບາສີສູ່ຂວັນປີໃໝ່ເຊິ່ງກັນແລະກັນ ເພື່ອຮັບໂຊກຮັບໄຊ. ໃນພິທີ ທ່ານ ຄຳຮຸ່ງ ອາລີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ຍັງໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງບຸນປີໃໝ່ລາວ, ຊຶ່ງການສະເຫຼີມສະຫຼອງບຸນປີໃໝ່ລາວແມ່ນເລີ່ມແຕ່ວັນທີ 14 ຫາ 16 ເມສາຂອງທຸກໆປີ, ຊຶ່ງໃຊ້ເວລາ 3 ວັນ, ຊຶ່ງມື້ທຳອິດແມ່ນມື້ສັງຂານຫຼວງ, ມື້ທີສອງແມ່ນວັນເນົ່າ ແລະ ມື້ທີສາມແມ່ນມື້ສັງຂານຂຶ້ນ. ດັ່ງນັ້ນ, ໃກ້ຈະຮອດວັນດັ່ງກ່າວຂອງທຸກໆປີແລ້ວ, ຍາດພີ່ນ້ອງ, ເພື່ອນມິດສະຫາຍຢູ່ໃກ້ ແລະ ໄກ ໄດ້ມາອວຍພອນເຊິ່ງກັນແລະກັນ ດ້ວຍການນຳເອົານ້ຳສະອາດໃສ່ນ້ຳຫອມມາຫົດອວຍພອນເຊິ່ງກັນແລະກັນ ເພື່ອລ້າງສິ່ງເປິເປື້ອນ, ລ້າງບາບ, ລ້າງເວນກຳອັນຊົ່ວຮ້າຍ, ອັນບໍ່ດີ, ອັນບໍ່ງາມອອກຈາກຮ່າງກາຍ ແລະ ເພື່ອເຮັດສິ່ງດີໆເຂົ້າມາໃນຊີວິດ. ຈາກນັ້ນ, ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ ໄດ້ກ່າວອວຍພອນປີໃໝ່ໃຫ້ຊາວເມືອງຜົ້ງສາລີ ປີໃໝ່ລາວ ພ.ສ. 2569 ຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກພາກສ່ວນ, ອະດີດການນຳ, ພະນັກງານລັດຖະກອນ, ພໍ່ຄ້າຊາວຂາຍ ທັງພາຍໃນ ແລະ ຕ່າງປະເທດ ທີ່ດຳລົງຊີວິດ ຢູ່ເມືອງຜົ້ງສາລີ ຕະຫຼອດຮອດຊາວເມືອງຜົ້ງສາລີ ຈົ່ງມີສຸຂະພາບແຂງແຮງ, ປາສະຈາກພະຍາດໂລກໄພໄຂ້ເຈັບ, ມີຜົນສຳເລັດໃນໜ້າທີ່ການງານຕະຫຼອດການ. ຂໍໃຫ້ການສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ມີຄວາມເບີກບານມ່ວນຊື່ນ ແລະ ຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງເຜົ່າ ແລະ ມີຄວາມປອດໄພທຸກປະການ. ຈາກນັ້ນກໍໄດ້ບາສີສູ່ຂວັນ ຜູກຂໍ້ຕໍ່ແຂນອວຍພອນເຊິ່ງກັນແລະກັນຕື່ມອີກ. ຕໍ່ໄປບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 10 ເມສາ 2026. ສະພາບອາກາດ. ມວນອາກາດຮ້ອນເອົ້າຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ສະພາບອາກາດຍັງຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຈະຮ້ອນເອົ້າຫຼາຍຢູ່ບາງບໍລິເວນ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 10 ເມສາ 2026 ຫາເວລາ 7 ໂມງເຊົ້າຂອງວັນທີ 11 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງບໍລິເວນ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະມີລົມພັດແຮງ. ອຸນຫະພູມໃນລະຫວ່າງ 17 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 15 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 30 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 6.0 ມິນລີແມັດ, ເມືອງຜົ້ງສາລີ 0.8 ມິນລີແມັດ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້, ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ຊຶ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງບໍລິເວນ. ພ້ອມນີ້ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 10 ເມສາ 2026. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍນີ້ ໃຫ້ບັນດາທ່ານມາຮັບຟັງ ປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ, 14 ເມສາ 1955 ຫາ 14 ເມສາ 2026. ຄວາມເປັນມາຂອງຊາດລາວ. ຊາດລາວເຮົາມີມູນເຊື້ອທີ່ອົງອາດກ້າຫານ, ມີປະຫວັດສາດອັນຍາວນານໃນການເຕົ້າໂຮມຄວາມສາມັກຄີ ແລະ ປົກປັກຮັກສາປະເທດຊາດທີ່ສືບທອດກັນມາແຕ່ດຶກດຳບັນ, ຊຶ່ງຢູ່ໃນແຕ່ລະໄລຍະປະຫວັດສາດນັ້ນ ໄດ້ກຳເນີດບັນພະບຸລຸດ ແລະ ວີລະຊົນຫຼາຍທ່ານ. ພວກເພິ່ນເຫຼົ່ານັ້ນໄດ້ກາຍເປັນສັນຍະລັກແຫ່ງຄວາມເດັດດ່ຽວໜຽວແໜ້ນ ແລະ ເປັນສັນຍະລັກແຫ່ງຄວາມກ້າຫານບໍ່ຍອມຈຳນົນຂອງຄົນລາວ ເພື່ອຄວາມເປັນເອກະລາດ. ເຈົ້າຟ້າງຸ່ມໄດ້ສ້າງຕັ້ງ ແລະ ເຕົ້າໂຮມອານາຈັກລາວລ້ານຊ້າງ ປີ ຄ.ສ. 1353 ຫາ 1356 ຊຶ່ງກອງທັບຂອງເຈົ້າຟ້າງຸ່ມໄດ້ຕໍ່ສູ້ກັບກອງທັບຂອງພະຍາພະຍຸ ທີ່ເປັນເຈົ້າປົກຄອງເມືອງຊຽງໃໝ່ເປັນເວລາຫຼາຍເດືອນ. ພະຍາພະຍຸຈຶ່ງຍອມຈຳນົນຂໍເປັນຫົວເມືອງຊ່ວຍໃຫ້ອານາຈັກລາວລ້ານຊ້າງໃນປີ 1357. ເຈົ້າຟ້າງຸ່ມໄດ້ຍົກທັບໄປເຕົ້າໂຮມເອົາບັນດາຫົວເມືອງໃນເຂດທົ່ງພຽງ ຫາບສຸງໂຄລາດ ເປັນຕົ້ນແມ່ນ ຮ້ອຍເອັດ, ເມືອງໂຄລາດ ແລະ ໄດ້ສະຫຼອງໄຊຊະນະອັນຍິ່ງໃຫຍ່ຢູ່ເມືອງວຽງຈັນ. ຫຼັງຈາກນັ້ນຈຶ່ງກັບເມືອປະທັບຢູ່ທີ່ເມືອງຊຽງທອງ ແລະ ພາຍຫຼັງນັ້ນມາ ເຈົ້າຟ້າງຸ່ມເຫັນວ່າເຈົ້າຈັກກະພັດມົງໂກນບໍ່ໄດ້ມາຫຍຸ້ງກ່ຽວກັບດິນແດນໃນເຂດລີ້ສິບສອງພັນນາອີກ, ຈຶ່ງເຄື່ອນທັບໄປທາງເໜືອເພື່ອລວມລາວ ແລະ ນະຄອນລັດຕ່າງໆ ເຂົ້າເປັນອານາຈັກລາວລ້ານຊ້າງ ແລະ ເຮັດໃຫ້ອານາຈັກລາວລ້ານຊ້າງກວມເອົາດິນແດນອັນກວ້າງໃຫຍ່ ລວມໄປເຖິງດິນແດນສິບສອງພັນນາ ແລະ ດິນແດນລ້ານນາ ທັງໝົດລວມທັງເຂດເມືອງຊຽງຕຸງ, ຊຶ່ງໃນເວລານັ້ນເຈົ້າຟ້າງຸ່ມມີອາຍຸພຽງແຕ່ 37 ປີ, ແຕ່ສາມາດເຕົ້າໂຮມອານາຈັກລາວລ້ານຊ້າງອັນກວ້າງໃຫຍ່ໄພສານໄດ້ສຳເລັດ. ພາຍຫຼັງເຕົ້າໂຮມປະເທດຊາດໄດ້ສຳເລັດ, ເຈົ້າຟ້າງຸ່ມໄດ້ຫັນມາເອົາໃຈໃສ່ການສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງ ເລື່ອງເລື່ອມ ຊຶ່ງເປັນທີ່ເຄົາລົບນັບຖື ແລະ ເກງຂາມຂອງຄົນໃນທົ່ວສັງຄົມ. ຕະຫຼອດໄລຍະຫຼາຍຮ້ອຍປີແຫ່ງການເຕົ້າໂຮມການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດນັ້ນ, ຊາວໜຸ່ມຈຳນວນບໍ່ນ້ອຍໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ ເພື່ອປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນແສນຮັກຂອງຕົນເອງໄວ້ ແລະ ຜ່ານຂະບວນການດັ່ງກ່າວນັ້ນ ໄດ້ເກີດມີບັນດາບັນພະບຸລຸດທີ່ມີຊື່ສຽງເຊັ່ນ ເຈົ້າຄຸນບູລົມ, ເຈົ້າຟ້າງຸ່ມ, ເຈົ້າສຸລິຍະວົງຊາ, ເຈົ້າໄຊເສດຖາທິລາດ, ເຈົ້າອະນຸວົງ, ທ່ານໄກສອນ ພົມວິຫານ ແລະ ທ່ານອື່ນໆ, ຊຶ່ງເປັນບັນພະບຸລຸດເຫຼົ່ານັ້ນ ເຄີຍນຳພາປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງສັດຕູພາຍນອກ, ໄດ້ນຳພາປະເທດຊາດຜ່ານພົ້ນພາຍຸລົມແດງໃນແຕ່ລະຍຸກແຕ່ລະສະໄໝ ແລະ ສາມາດຮັກສາດິນແດນໄວ້ຢ່າງໝັ້ນຄົງ. ນ້ຳໃຈຮັກເຊື້ອແພງຊາດບໍ່ຍອມຈຳນົນຕໍ່ສັດຕູ ແລະ ນ້ຳໃຈເສຍສະຫຼະເລືອດເນື້ອ ເຫື່ອແຮງອັນໜຸ່ມແໜ້ນຂອງຕົນເພື່ອປະເທດຊາດ, ຍ້ອນເຫັນໄດ້ຄວາມຕັດສິນໃຈ, ຄວາມຮັກຊາດອັນດຸດດື່ມ ແລະ ຄວາມໂຫດຮ້າຍປ່າເຖື່ອນຂອງສັກດິນາ ແລະ ຈັກກະພັດຜູ້ຮຸກຮານ, ພ້ອມທັງໄດ້ຖືກອົບຮົມບົ່ມເພາະພວກເພິ່ນມາແຕ່ຕອນຍັງໜຸ່ມ. ຜ່ານຂະບວນການວິວັດແຫ່ງການເຕີບໃຫຍ່ຂອງຊາວໜຸ່ມ ກໍຄືພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ຈາກພຶດຕິກຳໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊາວໜຸ່ມໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນທຸກການເຄື່ອນໄຫວຂອງຂະບວນການດັ່ງກ່າວ. ດັ່ງນັ້ນ, ພັກຈຶ່ງໄດ້ຂະໜານນາມໃຫ້ຊາວໜຸ່ມວ່າ ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດມູນເຊື້ອ ແລະ ວີລະກຳປະຫວັດສາດທີ່ຈົງຮັກພັກດີຕໍ່ພັກ. ທັງໝົດນັ້ນ ແມ່ນມູນເຊື້ອອັນລວມຍອດຂອງຊາວໜຸ່ມລາວ ທີ່ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງຊາດ ໃນການເຮັດສຳເລັດພາລະກຳປະຕິວັດຂອງຕົນ ຄື ປົດປ່ອຍປະເທດຊາດ ແລະ ພວມເສີມຂະຫຍາຍບົດບາດປະຈັນບານເຂົ້າໃນສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ. ການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ພາຍຫຼັງພັກຄອມມູນິດອິນດູຈີນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 3 ກຸມພາ 1930 ມາຮອດປີ 1932 ບັນດາໜ່ວຍພັກຢູ່ລາວໄດ້ຮັບເຂົ້າຢູ່ໃນຕາໜ່າງການຈັດຕັ້ງຂອງພັກຄອມມູນິດອິນດູຈີນ. ປີ 1933 ໜ່ວຍພັກຮາກຖານ ແລະ ອົງການຊາວໜຸ່ມຄອມມູນິດພາຍໃນໂຮງຮຽນມັດທະຍົມປາວີ ວຽງຈັນ ໄດ້ນຳພານັກຮຽນປະມານ 50 ກວ່າຄົນບຸກເຂົ້າຫາຜູ້ອຳນວຍການໂຮງຮຽນ ເພື່ອປະທ້ວງຕໍ່ການໄລ່ນັກຮຽນອອກຈາກໂຮງຮຽນ ແລະ ທວງໃຫ້ຮັບເອົານັກຮຽນເຂົ້າຮຽນຄືນສຳເລັດ. ປີ 1934 ຢູ່ໂຮງຮຽນການຊ່າງປາກປ່າສັກ ພາຍໃຕ້ການນຳພາຂອງຊາວໜຸ່ມນັກຮຽນ ໄດ້ພ້ອມກັນທວງໃຫ້ຝ່າຍປົກຄອງເພີ່ມເບ້ຍລ້ຽງ. ປີ 1934 ນີ້ເອງ ທົ່ວແຄວ້ນລາວໄດ້ມີສະມາຊິກພັກຄອມມູນິດຈຳນວນ 32 ສະຫາຍ, ມີຫົກໜ່ວຍພັກ. ພັກໄດ້ຂົນຂວາຍມະຫາຊົນ ແລະ ສ້າງໄດ້ສະມາຊິກຊາວໜຸ່ມຄອມມູນິດ 25 ຄົນ, ສະມາຊິກຊາວໜຸ່ມນັກຮຽນ 20 ຄົນ ຢູ່ໂຮງຮຽນການຊ່າງປາກປ່າສັກ. ຄຽງຄູ່ກັນນັ້ນ, ຢູ່ໃນຂະບວນການຕໍ່ສູ້ຕ້ານຈັກກະພັດໃນແຕ່ລະໄລຍະ ກໍມີກຳລັງສູ້ຮົບຂອງກອງເຈົ້າໄຊຈັກກະພັດ, ກອງເຈົ້າຟ້າປັດໄຈ, ກອງລາຊະວົງ ແລະ ກອງກຳລັງອື່ນໆ. ນັ້ນແມ່ນຊາວໜຸ່ມມາຈາກກຳລັງປະກອບອາວຸດ ເອີ້ນວ່າ ຄະນະຊາວໜຸ່ມຕະລຸມບອນ, ຊຶ່ງໄດ້ມີບົດບາດຕະລຸມບອນໄດ້ບໍ່ວ່າແນວໜ້າ ຫຼື ແນວຫຼັງ ກໍລ້ວນແຕ່ມີກຳລັງຂອງຊາວໜຸ່ມ. ສະນັ້ນ, ພາຍຫຼັງພັກໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 1 ໄດ້ກຳນົດເອົາວັນທີ 22 ມີນາ 1955 ເປັນມື້ສ້າງຕັ້ງພັກ. ຍ້ອນເຫັນໄດ້ບົດບາດຄວາມສຳຄັນຂອງຊາວໜຸ່ມແຕ່ລະໄລຍະ, ພັກຈຶ່ງໄດ້ກຳນົດເອົາວັນສ້າງຕັ້ງຄະນະຊາວໜຸ່ມໃນວັນທີ 14 ເມສາ 1955. ຄວາມໝາຍຄວາມສຳຄັນຂອງການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ. ມູນເຊື້ອຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ແມ່ນເປັນມູນເຊື້ອທີ່ອາດຫານກ້າແກ່ນ ແລະ ສະຫງ່າລາສີ, ຊຶ່ງຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງທຸກຂະແໜງການ ແລະ ທ້ອງຖິ່ນ. ເພາະວ່າທຸກຍຸກທຸກສະໄໝ ຊາວໜຸ່ມລາວແມ່ນມີບົດບາດຕັດສິນ ແລະ ເປັນກຳລັງແຮງອັນໃຫຍ່ຫຼວງໃຫ້ແກ່ທຸກຍຸກທຸກສະໄໝ. ດັ່ງນັ້ນ, ຄະນະຊາວໜຸ່ມປະຊາຊົນປະຕິວັດລາວຈຶ່ງມີຄວາມສຳຄັນຄື ໄດ້ສ້າງຄວາມຮັບຮູ້, ຄວາມເຂົ້າໃຈເຊື່ອມຊຶມ ແລະ ກຳແໜ້ນຕໍ່ມູນເຊື້ອຂອງ ຄະນະຊາວໜຸ່ມປະຊາຊົນປະຕິວັດລາວ ແນໃສ່ເຮັດໃຫ້ຊາວໜຸ່ມທຸກເພດເຜົ່າ, ສາຂາອາຊີບ ມີນ້ຳໃຈຮັກຊາດອັນດຸດດື່ມ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີສະຕິຕໍ່ການຈັດຕັ້ງ, ສະຕິສັງຄົມ ແລະ ມີຄວາມຮັບຜິດຊອບສູງ, ໄດ້ເຕົ້າໂຮມ ແລະ ປຸກລະດົມກຳລັງແຮງສັງລວມຂອງຊາວໜຸ່ມເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ໄດ້ຝຶກຝົນຫຼໍ່ຫຼອມຄວາມຮູ້ຄວາມສາມາດ ແລະ ຄຸນທາດການເມືອງໃຫ້ຊາວໜຸ່ມ ແນໃສ່ກາຍເປັນຜູ້ສືບທອດພາລະກິດຂອງພັກໃນໄລຍະໃໝ່ ແລະ ຍາວນານ. ທີ່ຮັບຟັງຜ່ານໄປນັ້ນກໍແມ່ນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ແຕ່ມາຮອດນີ້ກໍຍັງບໍ່ທັນໝົດເທື່ອ, ເຊີນບັນດາທ່ານມາຮັບຟັງຕໍ່ໃນພາກໜ້າ. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.